ຕິກຳກ້າວຮ້າວທີ່ເຮົາມັກເຫັນໃນເດັກອາຍຸ 2 ຫາ 5 ປີ, ບໍ່ວ່າຈະເປັນການດຶກປາສິ່ງຂອງ, ການຮ້ອງສຽງດັງ, ການຢິກ, ການກັດ, ການຫຍຸມຄົນອື່ນ ຫຼື ການບໍ່ເຄົາລົບຕໍ່ຄົນອື່ນ. ສິ່ງນີ້ສາມາດເກີດຂຶ້ນໄດ້ ແລະ ເຮັດໃຫ້ພໍ່ໆແມ່ໆມີຄວາມກັງວົນໃຈ ແລະ ຢາກຫາວິທີໃນການຮັບມື. ມື້ນີ້ເຮົາມາເບິ່ງກັນວ່າ ພຶດຕິກຳກ້າວຮ້າວເຫຼົ່ານີ້ມັນເກີດມາຈາກສາເຫດໃດ ແລະ ເຮົາຈະມີວິທີການຊ່ວຍລູກນ້ອຍຂອງເຮົາຄືແນວໃດ. ສາເຫດທຳອິດທີ່ເຮົາຈະເວົ້າເຖິງກໍຄືສາເຫດທາງຊີວະພາບ. ເດັກບາງຄົນອາດຈະເກີດມາໃນຄອບຄົວທີ່ພໍ່ແມ່ມີອາລົມໂມໂຫຮ້າຍ, ກ່ຽວກາດ, ອາລະວາດ, ຫງຸດຫງິດງ່າຍ. ສິ່ງເຫຼົ່ານີ້ສາມາດກາຍມາເປັນພື້ນອາລົມຂອງລູກໄດ້. ແລະ ນອກຈາກນັ້ນກໍຈະມີສະພາວະທາງຮ່າງກາຍຂອງເດັກເອງ, ເຊັ່ນວ່າໃນເດັກທີ່ມີສະມາທິສັ້ນ, ມີພາວະອໍທິສຕິກ ຫຼືວ່າສະໝອງພິການ. ສາເຫດທີສອງກໍຄືສະພາວະຈິດໃຈຂອງເດັກເອງ. ເດັກອາດຈະມີຄວາມກັງວົນ, ບໍ່ມີຄວາມສຸກ, ໂສກເສົ້າງ່ວມເຫງົາ ຫຼືວ່າມີຄວາມຄັບຂ້ອງໝອງໃຈ, ມີຫຍັງທີ່ເຮັດໃຫ້ເຂົາຮູ້ສຶກຖືກກົດດັນ, ເຊິ່ງມັນສາມາດສະແດງອອກມາເປັນພຶດຕິກຳກ້າວຮ້າວໄດ້. ສາເຫດທີສາມທີ່ຈະເຮັດໃຫ້ເດັກມີພຶດຕິກຳກ້າວຮ້າວກໍຄື ສະພາບການລ້ຽງດູໃນຄອບຄົວ. ເຊິ່ງບໍ່ວ່າຈະເປັນການປ່ອຍປະລະເລີຍ, ບໍ່ໄດ້ຮັບການດູແລຢ່າງເໝາະສົມຕາມໄວອາຍຸ, ຫຼືວ່າພໍ່ແມ່ບໍ່ໄດ້ມີການສ້າງລະບຽບວິໄນໃຫ້ກັບລູກ, ພໍ່ແມ່ ຫຼື ຜູ້ໃຫຍ່ໃນຄອບຄົວຕາມໃຈ ແລະ ບໍ່ມີການຄວບຄຸມພຶດຕິກຳຢ່າງເໝາະສົມ ແລະ ນອກຈາກນັ້ນຍັງມີການຍົວະຍຸ, ລໍ້ລຽນພຶດຕິກຳຕ່າງໆຂອງເດັກ, ເຮັດໃຫ້ເດັກເກີດຄວາມໂມໂຫ ແລະ ເດັກຈະເຄີຍຊິນກັບການສະແດງຄວາມກ້າວຮ້າວເມື່ອຜູ້ໃຫຍ່ບໍ່ໄດ້ບອກເຕືອນວ່າ ສິ່ງນີ້ຄວນເຮັດ ຫຼື ບໍ່ຄວນເຮັດ. ບາງຄອບຄົວມີກົດລະບຽບທີ່ເຄັ່ງຕຶງ ແລະ ມີວິທີການລົງໂທດທີ່ຮຸນແຮງ, ບໍ່ວ່າຈະເປັນການຮ້າຍດ່າ, ການຕົບຕີ. ສິ່ງເຫຼົ່ານີ້ລູກສາມາດຮຽນແບບໄດ້. ບາງຄອບຄົວບໍ່ໄດ້ມີເວລາໃຫ້ລູກ, ບໍ່ໄດ້ມີການຈັດກິດຈະກຳທີ່ຈະເຮັດໃຫ້ລູກໄດ້ມີການເຄື່ອນໄຫວຮ່າງກາຍ ເພື່ອທີ່ຈະເປັນການຫຼຸດຜ່ອນຄວາມຕຶງຄຽດທີ່ເກີດຂຶ້ນໃນແຕ່ລະວັນ. ເດັກສາມາດສະແດງຄວາມກ້າວຮ້າວອອກມາທາງຄຳເວົ້າ ແລະ ພຶດຕິກຳຂອງເຂົາໄດ້. ອີກສິ່ງໜຶ່ງທີ່ສຳຄັນທີ່ເປັນສາເຫດຈາກການລ້ຽງດູກໍຄື ບາງຄອບຄົວໃຊ້ຄວາມຮຸນແຮງຕໍ່ກັນ. ພໍ່ແມ່ມີການຜິດຖຽງ, ມີການລົງໄມ້ລົງມື ຫຼືວ່າມີພຶດຕິກຳທີ່ບໍ່ເໝາະສົມ. ສິ່ງເຫຼົ່ານີ້ສາມາດເຮັດໃຫ້ເດັກຮຽນຮູ້ ແລະ ເອົາມາເປັນພຶດຕິກຳຂອງຕົວເອງໄດ້. ອີກສາເຫດໜຶ່ງກໍຄືການຮຽນແບບຈາກສະພາບແວດລ້ອມອ້ອມຂ້າງ ຫຼືວ່າຈາກສັງຄົມທີ່ເດັກໃຊ້ຊີວິດຢູ່. ຕົວຢ່າງວ່າຈາກໝູ່ເພື່ອນ, ຈາກຄູ, ຈາກຜູ້ໃຫຍ່ອ້ອມຂ້າງ ຫຼື ຈາກສື່ສັງຄົມອອນລາຍຕ່າງໆ ທີ່ພໍ່ແມ່ບໍ່ໄດ້ມີການກຳກັບຢ່າງເໝາະສົມ, ປ່ອຍໃຫ້ເດັກໄດ້ເສບສື່ດ້ວຍຕົວເອງ. ເຊິ່ງສື່ບາງຢ່າງມັນຈະສື່ເຖິງຄວາມຮຸນແຮງ, ຄວາມກ້າວຮ້າວ. ເດັກສາມາດຮຽນແບບໄດ້. ວິທີການທີ່ຈະຊ່ວຍປັບພຶດຕິກຳຂອງລູກນ້ອຍຂອງເຮົາກໍແມ່ນເປັນໄປຕາມແຕ່ລະສາເຫດ. ຖ້າວ່າເຮົາສົງໄສວ່າລູກເຮົາມີບັນຫາ ຫຼືວ່າມີສະພາວະຜິດປົກກະຕິທາງຮ່າງກາຍ, ເຮົາກໍສາມາດພາລູກໄປພົບແພດ ຫຼືວ່າໄປປຶກສາກັບຜູ້ຊ່ຽວຊານສະເພາະດ້ານໄດ້. ທີ່ສຳຄັນກໍຄືພໍ່ແມ່ຈະຕ້ອງສອນໃຫ້ລູກນ້ອຍຮູ້ຈັກອາລົມຂອງຕົວເອງ, ໃຫ້ຮູ້ວ່າອາລົມແບບນີ້ມັນແມ່ນຫຍັງ ແລະ ຄວນເວົ້າ ຫຼືວ່າບອກອອກມາດ້ວຍຄຳເວົ້າທີ່ເໝາະສົມ, ບໍ່ໃຊ້ພຶດຕິກຳທີ່ຮຸນແຮງ. ພໍ່ແມ່ຈະຕ້ອງມີທັກສະໃນການສະທ້ອນອາລົມລູກ ເພື່ອໃຫ້ລູກຮູ້ຕົວ ຫຼືວ່າຮຽນຮູ້ກ່ຽວກັບອາລົມຂອງຕົວເອງ. ອີກສິ່ງໜຶ່ງທີ່ສຳຄັນທີ່ພໍ່ແມ່ຈະຕ້ອງເຮັດກໍຄື ເປັນແບບຢ່າງທີ່ດີໃຫ້ກັບລູກໃນເລື່ອງຂອງການຈັດການ ແລະ ສະແດງອາລົມຢ່າງເໝາະສົມ. ໃນການປັບພຶດຕິກຳຄວາມກ້າວຮ້າວຂອງລູກນີ້, ສິ່ງທີ່ຈະຂາດບໍ່ໄດ້ກໍຄື ພໍ່ແມ່ຈະຕ້ອງມີການສ້າງລະບຽບວິໄນໃຫ້ກັບລູກ. ເຊິ່ງໄວອາຍຸ 2 ຫາ 5 ປີ ແມ່ນໄວທີ່ເໝາະສົມທີ່ສຸດ ທີ່ເຮົາຈະເລີ່ມຝຶກລະບຽບວິໄນໃຫ້ກັບລູກ, ຈະງ່າຍຕໍ່ໄວອາຍຸໃນຊ່ວງຕໍ່ໄປທີ່ເຮົາຈະກຳກັບພຶດຕິກຳຂອງເຂົາ. ແລະ ອີກຢ່າງໜຶ່ງ, ຖ້າວ່າພໍ່ແມ່ສ້າງໃຫ້ລູກມີລະບຽບວິໄນແລ້ວ, ພໍ່ແມ່ກໍຈະບໍ່ຕ້ອງໄດ້ໃຊ້ຄວາມຮຸນແຮງ ຫຼືວ່າບໍ່ໄດ້ໃຊ້ອາລົມ, ບໍ່ໄດ້ໃຊ້ນ້ຳສຽງທີ່ດັງ, ບໍ່ໄດ້ໃຊ້ສີໜ້າທີ່ບໍ່ເປັນມິດກັບລູກ ໃນການບອກສອນ ຫຼືວ່າກຳກັບພຶດຕິກຳຂອງລູກໃນແຕ່ລະວັນ.